ຂໍອະນຸຍາດ ພໍ່ຊື່ຫຍັງເຈົ້າ? ບັນຈົງ. ອໍ ພໍ່ຊື່ບັນຈົງ. ພໍ່ມາຮ່ວມງານມື້ນີ້ ຄວາມຮູ້ສຶກເປັນຈັ່ງໃດ? ຄວາມຮູ້ສຶກພາຍໃນງານ ບັນຍາກາດ. ຮູ້ຈັກກັບເທີດເຄຣດິດມາຫຼາຍເດືອນແລ້ວ ແຕ່ວ່າ ໂດຍ ຍັງບໍ່ເຄີຍເຂົ້າຮ່ວມງານເນາະ. ໂດຍ. ມື້ນີ້ຖືວ່າມາເຂົ້າຮ່ວມງານ ກໍເຫັນວ່າອົບອຸ່ນ. ໜຶ່ງ ຄືເຫັນສະມາຊິກເຮົາມາຫຼາຍ. ໂດຍ. ສອງ ອາຫານການກິນສົມບູນ ອຸດົມສົມບູນ. ພໍ່ກໍກິນເຂົ້າມາແລ້ວເນາະ. ກິນເຂົ້າມາໄດ້ແລ້ວ ແຕ່ວ່າ ໂດຍ ມາເຫັນອາຫານແລ້ວ ອົດບໍ່ໄດ້ ກໍຍັງຢາກກິນຕໍ່ ແຕ່ວ່າອາຫານມັນເຫຼືອຫຼາຍ ໂດຍ ເພາະວ່າອາຫານມັນແຊບ ແລ້ວມັນກໍຈຳນວນຫຼາຍອີກ. ພໍ່ຮູ້ຈັກກັບເທີດເຄຣດິດນີ້ມາດົນແລ້ວບໍ່ເຈົ້າ? ປະມານ 3 ເດືອນ. ອໍ 3 ເດືອນ. ເພິ່ງລົງມືທຳຊ່ວງປະມານເດືອນໜຶ່ງ. ໂດຍ. ວ່າຕອນແລກກໍຍັງເບິ່ງໆໄປກ່ອນ ເພາະວ່າເຄີຍເສຍມາ. ອໍ ໂດຍ ໂດຍ. ແຕ່ວ່າມາເຈີໂຕນີ້ແລ້ວ ເປັນຫຍັງຈັ່ງຄ່ອຍບໍ່ເຂັດ ເພາະວ່າມັນມີຄວາມແຕກຕ່າງກັນຢູ່. ໂດຍ. ອັນຜ່ານມານີ້ລະບົບຈະຄ້າຍໆກັນ ແຕ່ວ່າມັນບໍ່ມີສາຂາແບບວ່າເປີດເປັນທາງການຫັ້ນນະ. ອັນນີ້ເຮົາມາຮູ້ວ່າ ມັນແຕກຕ່າງຢູ່ບ່ອນວ່າ ໜຶ່ງ ຄືມີສາຂາໃຫຍ່ຢູ່ພະລາມ 9 ແມ່ນບໍ່? ແມ່ນລະ ຖືວ່າມັນມີຄວາມແຕກຕ່າງຈາກຕົວອື່ນຢູ່ເນາະ. ມັນແຕກຕ່າງຢູ່ບ່ອນວ່າເປັນຫຍັງເຂົາເຈົ້າເປີດເປັນທາງການໄດ້ເນາະ. ຢູ່ ໂດຍ ອຸດອນກໍມີສາຂາຢູ່ອຸດອນ ແລ້ວກໍມີຢູ່ຂອນແກ່ນເນາະ ແລ້ວກໍທັງໝົດກໍຄືຫ້າສາຂາທົ່ວປະເທດ. ໂດຍ. ແລ້ວກໍມີລໍໄວ້ແລ້ວ ຊິເປີດຕໍ່ໄດ້ສາມຈັງຫວັດອີກ. ແມ່ນເຈົ້າ. ແລະ ລາວເຮົານີ້ກໍອາດຈະເປັນຕໍ່ໄປ. ອໍ ສະແດງວ່າພໍ່ຮູ້ດີຢູ່ໄດ໋ນີ້ເນາະ ຄວາມຮູ້ແໜ້ນຢູ່. ເຈົ້າ ເຈົ້າ ເຈົ້າ. ແລ້ວກໍ ໂດຍ ມາຕັດສິນໃຈລົງອັນຫວ່າງເດືອນໜຶ່ງນີ້ແຫຼະ. ໂດຍ. ກໍເພີ່ມເຂົ້າໄປປະມານ 4,000 ຫຼຽນ. ອໍ ກໍຫຼາຍຢູ່ເນາະ. ກໍມີລາຍໄດ້. ກໍມັນເປັນແອັບໃໝ່ ກໍພໍລົງທຶນມາຮອດ 3 ເດືອນນີ້ ກໍຖືວ່າດົນແລ້ວເນາະ. ກໍຄິດວ່ານະ ຄິດວ່າຈະຍຶດເອົາອັນໂຕນີ້ແຫຼະເປັນສຸດທ້າຍຊະ. ອໍ ເປັນຕົວລົງທຶນສຸດທ້າຍ. ເພາະວ່າເຊື່ອໝັ້ນວ່າໂຕນີ້ມັນຊິຢູ່ໄດ້ດົນ. ໂດຍ ໂດຍ. ໜຶ່ງມາເພິ່ນ ມັນຖືກຕ້ອງຕາມທາງການ, ສອງມາແລ້ວກໍມີຕົວຕົນ. ໂດຍ. ເປີດເຜີຍຂໍ້ມູນໄດ້ທຸກຢ່າງ, ເຮົາສາມາດເຂົ້າໄປເບິ່ງຂໍ້ມູນຫຼາຍໆຢ່າງ ມັນຊັດເຈນ. ເຈົ້າ. ແລ້ວກໍມີລົງຢູທູບເນາະ, ເຮົາຢາກໄດ້ຂໍ້ມູນຫຍັງ ເຮົາກໍເປີດເຂົ້າໄປໃນຢູທູບ. ແມ່ນໆ ຂໍ້ມູນແໜ້ນໜາເລີຍ ທາງໂຊຊຽວມີເດຍ. ມີຫຼາຍໆຢ່າງທີ່ວ່າມັນມີແບບຢ່າງສະໂນບອນ ເງິນ 300 ຫຼຽນ ກາຍເປັນປີທີສອງໄດ້ 3 ລ້ານຈັ່ງຊີ້ນະ. ໂດຍ ແມ່ນລະ. ມັນກໍເລີຍ ໂອ້ ຖືວ່າເຮັດໃຫ້ພາກພູມໃຈ. ຖືວ່າພໍ່ຮູ້ຈັກເທີດເຄຣດິດດີພໍສົມຄວນເນາະ. ໂດຍ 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 ຂອບໃຈຫຼາຍໆເດີ. ເຈົ້າ ເຈົ້າ ເຈົ້າ. ພວກນ້ອງຢາກຖາມຄວາມຮູ້ສຶກພາຍໃນງານນີ້ ບັນຍາກາດເປັນຈັ່ງໃດອ້າຍ? ຮູ້ສຶກຈັ່ງໃດ? ໂດຍພາບລວມມື້ນີ້ກໍຖືວ່າໄດ້ມາກັບແພລດຟອມໃໝ່ໆ ໂດຍ ບໍ່ເຄີຍໄດ້ຍິນມາກ່ອນ. ເປີດໃຈເນາະ ເປີດໂລກ. ຄັ້ງແລກ ເປັນການເປີດໃຈສູ່ການຫາລາຍໄດ້ອີກໜຶ່ງຊ່ອງທາງ. ໂດຍ ໂດຍ. ອ້າຍຮູ້ຈັກກັບເທີດເຄຣດິດນີ້ດົນແລ້ວບໍ່ເຈົ້າ? ກະຫາກະຮູ້ຈັກເນາະ ມີອັບລາຍເພິ່ນແນະນຳມາ. ອໍ ມີ ເຈົ້າ ຄົນແນະນຳມາ. ແມ່ນ. ຂໍອະນຸຍາດອ້າຍ ຢູ່ແຂວງ ຢູ່ນະຄອນຫຼວງນີ້ເລີຍບໍ່ເຈົ້າ? ເຈົ້າ ນະຄອນຫຼວງວຽງຈັນ. ນະຄອນຫຼວງນີ້ມາງ່າຍມາສະບາຍເນາະ. ແມ່ນ. ຂອບໃຈອ້າຍຫຼາຍໆເດີ. ເຈົ້າ. ສະບາຍດີ. ຂໍອະນຸຍາດ ແມ່ຊື່ຫຍັງເຈົ້າ? ຊື່ແມ່ຈັນແສງເນາະ. ແມ່ຈັນແສງ ໂອ້ ສຽງດັງຟັງຊັດເລີຍເນາະ. ຊື່ແມ່ຈັນແສງ. ເປັນຈັ່ງໃດແມ່ ຄວາມຮູ້ສຶກພາຍໃນງານນີ້? ຄວາມຮູ້ສຶກເນາະ ໄດ້ມາໃນງານມື້ນີ້ ໂອ້ຍ ແມ່ກໍເປັນກຽດຢ່າງຍິ່ງເນາະ ມີຄວາມພາກພູມໃຈຫຼາຍ ທີ່ວ່າໄດ້ມາຮູ້ສິ່ງໃໝ່ໆ ຈາກທີ່ວ່າອັນຄົນອາຍຸສູງໄວແບບນີ້ກໍຕ້ອງ ທຳມະດາມັນກໍຢູ່ບ້ານຢູ່ຊ່ອງເນາະ ແຕ່ວ່າມີທີມງານເພິ່ນຊວນມາ ພວກລູກໆຫຼາຍໆຄົນວ່າ ອີ່ແມ່ມາເບິ່ງດູວ່າອັນມັນເປັນສິ່ງໃໝ່ໆ ບໍລິສັດໂຕນີ້ແຫຼະເຂົ້າມາ ທີ່ວ່າໃຫ້ພວກເຮົານີ້ມາເປີດໃຈຟັງເບິ່ງກ່ອນ ຮຽນຮູ້ທຸກສິ່ງທຸກຢ່າງຫັ້ນແຫຼະ. ໂອ້ ເພື່ອເກັບກ່ຽວປະສົບການເນາະ. ໂດຍ ແລ້ວກັບບ້ານກັບຊ່ອງກໍໄປເລົ່າໃຫ້ລູກໃຫ້ຫຼານຟັງ ຫຼືວ່າບອກໝູ່ຄູ່ຕໍ່ໆເນາະ ເພາະວ່າຄົນລາວເຮົາຍຸກນີ້ມັນກະ ມັນເປັນຍຸກ 4.0 ເລີຍໄດ໋. ມັນບໍ່ແມ່ນຍຸກເກົ່າແລ້ວ ມັນຍຸກພັດທະນາແລ້ວ. ໂອ້ໂຫ ສຸດຍອດເລີຍ. ເຮົານີ້ກໍບໍ່ໄດ້ທໍ້ຖອຍ ເຮົານີ້ກ້າວໄປເລື້ອຍໆເນາະ. ຂໍອະນຸຍາດແມ່ ຮູ້ຈັກກັບບໍລິສັດເທີດເຄຣດິດນີ້ດົນແລ້ວບໍ່ເຈົ້າ? ອໍ ຫາກໍຮູ້ນີ້ນະ ອາທິດແລ້ວນີ້ນະ. ອາທິດແລ້ວ. ຈາກທີມງານຂອງນ້ອງແອນ ຂອງນາງນ້ອຍຫຍັງຫັ້ນນະ ບອກເລົ່າກັບແມ່ກໍວ່າ ໂດຍ ໂດຍ ແມ່ກໍວ່າແມ່ກໍຍັງມືດຢູ່ ມືດກໍຢ່າ ກໍຈະມາຮຽນຮູ້ ມາເປີດໃຈຟັງ. ໂດຍ. ຈາກທີ່ເຮົາບໍ່ຮູ້ຫັ້ນແຫຼະ ໂດຍ ເຮົາກໍຕ້ອງມາຫັ້ນນະ. ກະ ໂອ້ ເຈົ້າ ຂອບໃຈ ຂອບໃຈ ດີມົກດີໃຈເດີ. ໂດຍ ໂດຍ ໂດຍ. ສິ່ງໃໝ່ໆ ໃຫ້ເຮົາຮຽນຮູ້. ນີ້ທ່ານແລກຂຶ້ນມາແລ້ວ ຂໍສຽງຕົບມືຊົມເຊີຍໃຫ້ເພິ່ນແດ່. ຳຕອບ ແມ່ເພິ່ນຕອບໄວ ເພິ່ນສັ່ງບໍ່ໄດ້ ຈິງຈັງ ຈິງຈັງ ແຕ່ກໍຂໍຂອບໃຈ ຈີນ່າວ່າຈັ່ງໃດ ຄຳຕອບ ໂອເຄຄ່ະ ໃຫ້ ໃຫ້ຈີນ່າ ໃຫ້ ໂອ້ ຕົບມືຊົມເລີຍ. ก่อนที่จีน่าจะเข้า Third Credit เนี่ย ก็อาจจะพูดเรื่องของ mindset นะคะ ทางด้านการเงินนะคะ หรือว่าการพัฒนาศักยภาพในตนเองกันสักนิดนึงเนาะ ถึง 3 ออกมา 1 ถึง 3 นะคะ เดี๋ยวหนูแจกเสื้อให้เลย เดี๋ยว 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 ກໍປະຫວັດຂອງຂ່າວວ່າຕົວເອງລົ້ມລຸກຄຸກຄານ ເຄີຍເຮັດຫຼາຍຢ່າງ. ການເຮັດທຸລະກິດສ່ວນໂຕມັນຕ້ອງລົງທຶນມະຫາສານ ແລ້ວເຮົາຕ້ອງເອົາແຮງໄປແລກເງິນ ແລ້ວກະເຮົາຕ້ອງ ໜຶ່ງ ຕ້ອງມີປະສົບການ ສອງ ຕ້ອງມີທຶນເນາະ.